ະບາຍດີທຸກຄົນ ພົບກັບພໍ່ມັກຮັກສັດເດີ. ພຸ້ນນະ ລຸຄອກອອກມາເລີຍ ເຕັມ ພັນກ້ອຍອາຫານກຳຮຳໃຫ້ກິນ. ອັນນີ້ຊອຍຜັກຕົບເນາະ ກຳຮຳກັບຫົວອາຫານໝູ. ວຽກພໍ່ມັກຍາມເຊົ້າກໍຊິປະມານນີ້ແຫຼະ. ຜູ້ໃດເບິ່ງແລ້ວກໍຝາກຕິດຕາມຊ່ອງພໍ່ມັກຮັກສັດແດ່ເດີທຸກຄົນ. ຜູ້ໃດຮັກໃນການລ້ຽງສັດທຸກຄົນເອີຍ. ໂອ້ ພຸ້ນເຂົ້ານີ້ແຫຼະ ອັນນີ້ ໄປ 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 ມາພີ້ ມາໃນພີ້ ມາ ເປັດກໍເປັດ ເກັບ ເກັບ ເກັບ. ໂອ້ຍ ຊິຢຽບ ເອົາ ພຸ້ນ ສອງໂຕກໍເຂົ້າໄປລຸຍຄອກເປັດນຳເຂົາ ຄອກໄກ່ ເອົາ ເອົາ ຄອກແຂ້ງຄອກຂາ ເພື່ອນເອີຍ. ອ້າວ ໂອ້ໂຕ ພຸ້ນ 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 ເອົາ ທາງພີ້ ວ້າ ໂຕນີ້ຄືວ່າຍັງອາຍະແທ້. ເອົາ ກໍຊິປະມານນີ້ທຸກຄົນ ວຽກປະຈຳຍາມເຊົ້າ ນ້ອຍກັບໃຫຍ່ປ່ອຍຢູ່ນຳກັນກໍເລີຍບໍ່ໄດ້ແຍກ ກອງຫຼາຍໆບ່ອນ. ເອົາ ໃສ່ຮຳກັບຫົວອາຫານກັບຜັກຕົບທຸກຄົນເອີຍ ຊອຍໃສ່ ບໍ່ມີຫຼາຍ ພໍໄດ້ແຍງ ພໍໄດ້ມີວຽກຍາມເຊົ້າຍາມແລງ. ກ່ອນໄປເປີດຮ້ານກໍໄດ້ເກືອກ່ອນຍາມເຊົ້າ ປິດຮ້ານມາຍາມແລງພໍໄດ້ເກືອ. ຜູ້ໃດຮັກໃນການລ້ຽງສັດກະຝາກກົດໄລກົດແຊກົດຕິດຕາມແດ່ເດີ ຊ່ອງພໍ່ມັກຮັກສັດເນາະ. ອັນນີ້ສັດລ້ຽງເປັນເປັດເປັນໄກ່ ພຸ້ນ ພວກໝໍນີ້ ເຂົ້າມາລຸຍຄອກເປັດ ຢູ່ດູລາລານີ້ ລາລານີ້ ໄປ ອອກໄປ ອອກນອກ ອອກນອກ. ໂອ້ ໂຕ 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 ພຸ້ນ ອອກນອກລູກ ອອກໄປ ຫັ້ນ ມົນໄປພຸ້ນ ອອກພຸ້ນຕິ ພຸ້ນ ໄປໃສແຫຼະ ອີລູລູນະ. ເຫັນສ່ຳນີ້ກໍມີຄວາມສຸກທຸກຄົນເດ້ ຍາມເຊົ້າພໍໄດ້ເກືອ ເພາະວ່າພໍ່ພັນເປັດໂຕໜຶ່ງ ແມ່ສາມ ໄກ່ລະພໍ່ພັນໜຶ່ງ ແມ່ສອງ ເກີດລູກອອກມາກໍພໍໄດ້ໄລ່ເລ່ຍກັນ. ນີ້ ມາທາງນີ້ກໍໂຊນພວກທີ່ວ່າຢູ່ນີ້ 12 ໂຕ ຂີ້ຢ້ານໜ້ອຍໜຶ່ງຢູ່ນີ້ 12 ໂຕ ທຸກຄົນເຫັນບໍ່? ທາງໃນນີ້ກໍເປັດນີ້ສອງແມ່ ນີ້ຟັກຢູ່ນີ້ແມ່ໜຶ່ງ ຫັ້ນ ໄກ່ນີ້ມາຟັກໄຂ່ເປັດອີກລະ ພຸ້ນ ໄຂ່ເພິ່ນທັງຮັງພຸ້ນບໍ່ຟັກທຸກຄົນເອີຍ ມາຟັກໄຂ່ເປັດອີກລະ. ໂອ້ຍ ອີນີ້ລະຫຼົງຕະຫຼອດ ເຖົ້າແລ້ວໝໍນີ້ ໄດ້ເປັນ 10 ຊອກແລ້ວ. ສຽງພິນວັນສິນຄືເກົ່າທຸກຄົນເອີຍ ມື້ນີ້ວັນສິນ 8 ຄ່ຳບໍ ຄືວ່າຊິປະມານນັ້ນແຫຼະ. ຜູ້ໃດເບິ່ງແລ້ວກໍຝາກຕິດຕາມຊ່ອງພໍ່ມັກຮັກສັດແດ່ເດີ.